ຊື້ມາມື້ວານນີ້ ເມັດຊ່ຳນີ້ພໍດີໃຫ້ມັນກິນທຸກຄົນ. ຄັນໝຸ່ນກວ່ານີ້ກະມັນກິນບໍ່ໄດ້ແລ້ວເນາະ. ມາເອົາເລີຍ. ເຫັນ FC ລາວເນາະ ຢູ່ໃກ້ແຖວເຮົານີ້ກະຄອມເມັນມາເນາະ. ເຮົາຢູ່ແຄມຊາຍແດນລາວຫວຽດ. ນີ້ ເຫັນດຽວແລ້ວກະມັນບໍ່ ເຮົາຢູ່ໄກນະ. ແລ້ວກະ FC ທ່ານໃດມືໃໝ່ເນາະ ຮຽນເຮັດ ຮຽນປັ້ນນົກຕໍ່ເນາະ ມາ ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ອັນນີ້ກະເປັນຫົວອາຫານນົກທຸກຄົນ ຫົວອາຫານນົກຂອງຫົວຈຸກເນາະ. ຊື້ມາມື້ວານນີ້ ເມັດຊ່ຳນີ້ພໍດີໃຫ້ມັນກິນທຸກຄົນ. ຄັນໝຸ່ນກວ່ານີ້ກະມັນກິນບໍ່ໄດ້ແລ້ວເນາະ. ກະຊິມາປ່ຽນຫົວອາຫານໃຫ້ນົກນະ ຊິມາເຕີມຫົວອາຫານໃຫ້ນົກເນາະ. ນົກໂຕນັ້ນກະຍັງຢູ່ເດີທຸກຄົນເດີ ນົກ FC ໂຕ FC ຢາກໄດ້ນະ ໂຕເຮົາຢາກແບ່ງອອກນະ ແບ່ງໃຫ້ ຫຼືວ່າ FC ໃຈດີບໍ ຊິໃຫ້ເງິນກະໃຫ້ ຫຼືວ່າຊິເອົາລາເຮົາກະເອົາໃຫ້ເນາະ ແລ້ວແຕ່ນ້ຳໃຈຂອງ FC ເນາະ. ແຕ່ເຮົາກະຊິແບ່ງອອກແຫຼະ. ໂອ້ ມັນຮ້ອງມື້ວານນີ້ ສຸດຍອດທຸກຄົນ ເບິ່ນສອງສາມບາດພຸ້ນໃດ໋ ມັນມີເບິ່ນໃດ໋ ຮ້ອງເບິ່ນໃດ໋ ນົກໂຕນີ້ນະ. ໂອ້ ຖົງນີ້ຖົງເກົ່າໝົດເລີຍທຸກຄົນ ອັນໂຕນີ້ເປັນຫົວອາຫານໂຕເກົ່າມັນນະ ມີສາມສີ່ຖົງພຸ້ນນະ. ໂຕນີ້ກະຍັງຢູ່ນີ້ ຍັງໜ້ອຍ ໂຕນີ້ກະຍັງໜ້ອຍເນາະ. ຖົງໜຶ່ງກະ 15,000 ກີບທຸກຄົນ ກະຈັກຖືກເທົ່າໃດເນາະ ເປັນເງິນໄທ ຈັກຖືກເທົ່າໃດເນາະ ເຮົາກະບໍ່ຮູ້ເນາະ ໄລ່ເງິນ ເລດເງິນບໍ່ເກັ່ງ. ອັນນີ້ຫາກະຊື້ມື້ວານນີ້ທຸກຄົນ. ອັນນີ້ເປັນຫົວອາຫານນົກ. ນີ້ແຫຼະ ຊ່ວງນີ້ເຈັບແຂ້ງເຈັບຂາທຸກຄົນເອີຍ ລຸກກະຍາກ ຈັກເປັນຫຍັງ ນັ່ງລົງລຸກຂຶ້ນເລີຍ ຄືວ່າເອັນເຄັ່ງນະ ເຈັບໝົດເລີຍ. ໄປເອົານົກມາ ອັນກໍ ໂອ້ໂຫ ລຸກກໍລຸກຍາກທຸກຄົນເອີຍ. ໂອ້ ເອົານົກ ເອົານົກຕໍ່ໄປກ່ອນທຸກຄົນ. ມື້ນີ້ບໍ່ໄດ້ອອກຕໍ່ ເບິ່ງອາກາດທຸກຄົນ ທ້ອງຟ້າຄຶ້ມ ຄຶ້ມໜາວນະ ໝອກ ມີໝອກ ມີນັ້ນຢູ່. ອັນນີ້ກໍຍັງເອົາຫຼາຍຢູ່ ຫົວອາຫານມັນທຸກຄົນ ຍັງເອົາຫຼາຍຢູ່. ຊ່ວງມີໝາກຜັກຕຳລຶງກໍເອົາໝາກຜັກຕຳລຶງເນາະ ໝາກຜັກຕຳລຶງສຸກ ແຕ່ສຸກກໍຢູ່ສູງ ແມ່ນລົງມາກໍເນົ່າ ບໍ່ແມ່ນເນົ່າ ເລະເນາະ. ໃຜ FC ທ່ານໃດສົນໃຈເນາະ ນີ້ເນາະ ຊິເອົາໄປລ້ຽງບໍ່ ຫຼືວ່າເອົາໄປຫຍັງເນາະ ແຕ່ວ່າຄັນມັນອັນນັ້ນກໍ ໂອ້ ເຈັບແຂ້ງຂະໜາດທຸກຄົນ. ຈະເປັນແນວໃດບາດນີ້ ຍ່າງມານັ່ງລົງເລີຍເຈັບໝົດ ກະໂຕໜ້າຂານີ້ ນີ້ທຸກຄົນ. ໂຕນີ້ຕອນອ້າຍເຮົາເອົາໄປຫັ້ນ ບັດອ້າຍເຮົາເອົາມາສົ່ງເລີຍວ່າແມ່ນຫຍັງ ແຫ່ຂຶ້ນ ຢ້ານມັນຕື່ນນົກປ່າທຸກຄົນ ເພາະວ່າມັນຍັງອ່ອນນະ ນົກບໍ່ທັນຄວບປີຊ້ຳເນາະ. ໄດ້ປະມານເດືອນໃດວະ ເດືອນນີ້ ໄດ້ປະມານເດືອນ 4 ເດືອນ 5 ນີ້ ປະມານໃດນະ ຊ່ວງບຸນສົງການເນາະ ໄດ້ນະ ແນວລຸກໃບເດ້ ຊ່ວງນັ້ນນະ. ໂອ້ ລົມມາເຢັນວອຍໆໂລດ ອາກາດປ່ຽນແປງ ປ່ຽນແປງດຸຂະໜາດທຸກຄົນເອີຍ ຢູ່ບ່ອນເຮົາຢູ່ນະ ມື້ລະຊິແດດ ມື້ລະຊິຝົນ ມື້ລະຊິໜາວ ມີຄົບ. ປີກເຕີຍຢູ່ໄດ໋ນີ້ ທຸກຄົນເອີຍ. ເຕີມຫົວອາຫານໃຫ້ມັນກ່ອນ ເຕີມຫົວອາຫານມັນກ່ອນ ເຕີມກໍເຕີມພໍມັນເຕັມເນາະທຸກຄົນເນາະ. ໂຮຍລົງ. ເຕີມຫົວອາຫານໃຫ້ມັນແຫຼະທຸກຄົນ ໂຕນີ້ ກະຫາງນີ້ຄືຊິບໍ່ຍາວແຫຼະ ຍາວແລ້ວຫັກ ຍາວແລ້ວຫັກ ຍັງເຫຼືອ 2-3 ເຊັນໜຶ່ງທຸກຄົນເດ້. ແຕ່ວ່າຮອງນີ້ ໂອ້ ແຄ່ນເພິ່ນໃນຮອງນີ້ ມີເບິ້ນສອງ ເບິ້ນສາມພຸ້ນໄດ໋ນີ້. ນົກປ່າແທ້ເດີໂຕນີ້ເດີ ປ່າແທ້ຮ້ອຍເນາະ. ອັນນີ້ເອົາມາເຮັດນົກຕໍ່ ຕອນນັ້ນເຮົາເຮັດນົກຕໍ່ ຊ່ວງຫາງມັນບໍ່ຫັກ ເອົາມາໃສ່ກົງຕໍ່ແລ້ວຫາງມັນຫັກ ເຮົາເລີຍໄປໃສ່ກົງໃຫຍ່ທຸກຄົນ ໃສ່ກົງໃຫຍ່ແລ້ວກະຫາງໂປ່ງ ແລ້ວກະມາ ອອກມານີ້ແຫຼະ ກະຫັກເລີຍຫາງມັນ. ເປັນນົກຜູ້ເນາະ FC ກໍສົນໃຈຫຼາຍ ແຕ່ຄືເຮົາເວົ້າແຫຼະ ເຮົາກໍຝາກໃຫ້ບໍ່ໄດ້ ຄັນຢາກໄດ້ແຫຼະ ມາເອົາຢູ່ເຮືອນເລີຍທຸກຄົນ ໃຫ້ຟຣີເລີຍໂຕນີ້ ຟຣີເລີຍ ໃຜຊິເອົາ ເອົາຟຣີເລີຍເນາະ ບໍ່ໄດ້ເສຍເງິນເສຍຄຳເລີຍ ເຮົາໃຫ້ຟຣີເນາະ ຄັນຢາກເອົາໄປລ້ຽງຫັ້ນນະ. ແຕ່ມັນມີຕຳໜິປີກມັນນັ້ນ ເຫັນບໍ່ ປີກ ມີປີກ ປີກເງີງ. ໂຕນີ້ກະເປັນນົກຕໍ່ເຮົາເນາະທຸກຄົນ ໂຕນີ້ເປັນນົກຕໍ່ເນາະ ເອົາຫົວອາຫານ ຫົວອາຫານກະເຕັມຢູ່. ຈັກໜ້ອຍຍັງໃສ່ໄດ້ ຫົວອາຫານຍັງຫຼາຍຢູ່. ຈຸກຍາວໄດ໋ໂຕນີ້ນະ ກະຕອນເອົາມາມື້ທຳອິດຫັ້ນ ອ້າຍເຮົາເອົາມາໃຫ້ເນາະ ລາວຢືມໄປ ລາວມາໃຫ້ຫົວກັບເປີກນະ ຫົວກັບເປີກອອກເນາະ ແລ້ວກະແຫ່ມາ ບັດນີ້ເລີ່ມຄຸ້ນອີກແລ້ວ ມາຢູ່ນຳເຮົາມັນເລີ່ມລຶງເລີຍ ໄປພຸ້ນມັນບໍ່ລຶງເນາະ ມັນຕື່ນນົກປ່າເດ້ ມັນຍັງອ່ອນ ແຕ່ວ່າຈຸກມັນນີ້ຍາວດີທຸກຄົນ. ຈະເຫັນນະ ນົກບ່າວຊິຕື່ນນີ້ ຄັນໃຜຊິເອົາກະ ຄັນຢາກໃຫ້ກະໃຫ້ຄ່າຫົວອາຫານກະໄດ້ເນາະ ຄ່າຫົວອາຫານກະປະມານ 15,000 ກີບເນາະ. ເອົາໄປລ້ຽງໄດ້ເລີຍເນາະ ໂຕນີ້ເນາະທຸກຄົນ. ແຕ່ກະເຫັນແລ້ວ ມັນຍັງແຫ່ ມັນແຫ່ຢູ່ ມັນແຫ່ຢູ່. ຕອນນັ້ນບໍ່ໄດ້ແຫ່ໃດ໋ ຕອນນັ້ນບໍ່ໄດ້ແຫ່ປານນີ້ ຕອນນັ້ນໃສ່ກົງຕໍ່ຮຽບຮ້ອຍ ໃສ່ກົງຕໍ່ກະຫົວບໍ່ແຕກນະ ໂຕນີ້ໃສ່ກົງຕໍ່ແລ້ວຫົວຍັງບໍ່ແຕກ. ເບິ່ງ ທວງດຽວເລີຍ ເຫັນດຽວເລີຍ ທວງດຽວ. ໂອ້ ລືມເບິ່ງນ້ຳໂຕນີ້ ມື້ວານນີ້ກໍໃສ່ໝົດໄວເດ້ນ້ຳ. ໂອ້ ລົມແຮງເດ້. ນີ້ ນີ້ ມື້ນັ້ນເຮົາກໍຈັບເບິ່ງເລີຍເນາະ ໂຕນີ້ ຫົນຫາງມັນອັນນັ້ນ ຫົວອາຫານກໍໃສ່ເຕັມເລີຍທຸກຄົນ ເຕັມເລີຍ ເຕັມ. ນ້ຳກໍຍັງມີຢູ່ ນີ້ນະ ເບິ່ງ ຊິໃຫ້ເບິ່ງຄັກໆກ່ອນ. ນີ້ທຸກຄົນ ຄັນຢາກໄດ້ກະອັນນັ້ນແຫຼະ ຄືເຮົາເວົ້າແຫຼະ ມາເອົາໂລດ. ຄັນ FC ລາວເນາະ ຢູ່ໄກແຖວເຮົານີ້ກະຄອມເມັນມາເນາະ. ເຮົາຢູ່ແຄມຊາຍແດນລາວຫວຽດ ນົກລາວຫວຽດເດ້ນີ້. ມັນໂຕໃຫຍ່ດີ ນົກຢູ່ທາງພີ້ນະ. ເປັນນົກຊາຍແດນລາວຫວຽດເດີ ແຕ່ຕອນນີ້ມັນບໍ່ງາມນີ້. ຄັນມີຜູ້ມັກໄປກໍເອົາໄປກໍເກືອໝາກມັນເນາະ ເກືອໝາກໃຫ້ຫົວອາຫານບຳລຸງມັນ ຫາງມັນກໍໂປ່ງມາ ກໍຫາງມັນກໍແຂງແຮງເນາະ ມັນບໍ່ຫັກງ່າຍແບບນີ້. ອັນນີ້ເຮົາເກືອແຕ່ຫົວອາຫານໄກ່ເນາະ ແລ້ວກໍເສີມໝາກຜັກຕຳລຶງ ມີໝາກກ້ວຍກໍເອົາໝາກກ້ວຍໃຫ້ກິນເນາະ ມັນກໍຊິບໍ່ນັ້ນປານໃດ. ມັນໂປ່ງຫາງມາມັນກໍຜ່ອຍເນາະ ຫາງມັນຫັກງ່າຍ. ຄັນບຳລຸງດີໆນີ້ ຄັກເດ້ ສຽງມັນຮ້ອງນີ້ ສຸດຍອດເລີຍທຸກຄົນເອີຍ ມັນຮ້ອງນີ້ ເຮົາກໍຍັງມັກ ແຕ່ວ່າຫາງມັນມັກຫັກໂພດແຫຼະ. ຄັນ FC ຢາກໄດ້ແຫຼະ ຢາກໃຫ້ FC ເນາະ FC ເຮົາກໍຂໍມາຫຼາຍນະ FC ບໍ່ວ່າຝັ່ງໄທເນາະ ຝັ່ງໄທກໍຢູ່ພາກໃຕ້ເນາະ ຫຼາຍ. ຄັນ FC ຢູ່ລາວຢາກມາເອົາກໍມາເນາະ ຢູ່ແຖວໃກ້ເຮົາເນາະ ກໍຕິດຕໍ່ເຮົາມາເນາະ ຄອມເມັນເຂົ້າມາວ່າສົນໃຈ ແລ້ວກໍອັນນັ້ນເນາະ ຂີ່ລົດມາເອົາໄດ້ເລີຍທຸກຄົນເອີຍ. ເຮົາຊິຈົ່ງໄວ້ແຕ່ໂຕນີ້ ຈັກໜ້ອຍປະໄວ້ຊ່ວງນີ້ຄືຊິບໍ່ໄດ້ໄປຕໍ່ດອກ ມັນໜາວທຸກຄົນ ຊ່ວງນີ້ນະ. ຄັນມື້ໃດຟ້າແດດກໍພຸ້ນແຫຼະ ເກາະຢູ່ຫຼັງບ້ານ ມື້ໃດຟ້າແດດນົກມັກມາ ນົກປ່າມັກມາ ສວນຫຼັງບ້ານເນາະ. ນີ້ ເຫັນດຽວແລ້ວກໍມັນບໍ່ ເຮົາຢູ່ໄກນະ. ແລ້ວກໍ FC ທ່ານໃດມືໃໝ່ເນາະ ຮຽນເຮັດ ຮຽນປັ້ນນົກຕໍ່ເນາະ ມາຮຽນປັ້ນນົກຕໍ່ເນາະ ສົມມຸດວ່າໄດ້ນົກປ່າມາແນວນີ້ ລ້ຽງປະມານທິດໜຶ່ງທຸກຄົນ ໃຫ້ມັນກິນຫົວອາຫານ ແລ້ວເຮົາມີກົງຕໍ່ ແລ້ວກໍເອົາມາໃສ່ກົງຕໍ່ນີ້ໄວ້ ໃສ່ກົງຕໍ່ກໍເກາະໄວ້ ໃຫ້ມັນລຶ້ງກົງຕໍ່. ບາງເທື່ອກໍມີປ່າເນາະ ທາງຫຼັງບ້ານ ຫຼືວ່າມີສວນເນາະ ສວນກ້ວຍ ສວນຫຍັງກໍເອົາໄປປະໄວ້ເນາະ ປະໄວ້ແລ້ວກໍ ປະໄວ້ກໍປະໃຫ້ມັນຮ້ອງເນາະ ເຮັດໃຫ້ມັນຊ້ຳໆເນາະ ມັນລຶ້ງປ່າ ມັນລຶ້ງ ມັນເຫັນນົກບິນໄປບິນມາ ມັນກໍຮ້ອງນະ. ນີ້ເປັນຫົວອາຫານນົກນະ. ບາງຄົນກໍຖາມມາວ່າໃຊ້ຫົວອາຫານຫຍັງເນາະ ເຮົາໃຊ້ຫົວອາຫານໄກ່ນ້ອຍເດີ ເມັດນ້ອຍໆ ເມັດນ້ອຍເມັດນັ້ນເນາະ ບໍ່ໄດ້ເມັດໃຫຍ່ເດີທຸກຄົນ ເມັດນ້ອຍ. ເອົາໃຫ້ມັນກິນ ມັນກໍກິນເນາະ. ກ່ອນຊິໃຫ້ມັນກິນຫົວອາຫານນົກປ່ານະ ໄດ້ມາໃໝ່ໆເນາະ ເຮົາມີນົກຢູ່ແລ້ວ ນົກໂຕມັນກິນຫົວອາຫານຢູ່ແລ້ວ ເຮົາຕ້ອງເອົາມາຂັງນຳນົກໂຕນີ້ເດ້ ຕ້ອງເອົາມາຂັງນຳນົກກິນຫົວອາຫານ ເພາະວ່າມັນເຫັນນົກໂຕນີ້ກິນເນາະ ມັນຢາກ ມັນກໍມາຮຽນຕອດ ຕອດກິນ ແລ້ວມັນກໍກິນຫົວອາຫານເລີຍເດ້. ເຮົາໄດ້ມາ ເຮົາເຮັດມາຕະຫຼອດ ຂັງຢູ່ກົງໃຫຍ່ກໍຢ່າທຸກຄົນ ຕ້ອງມີນົກໂຕໜຶ່ງ ມັນກິນຫົວອາຫານແລ້ວ ເຮົາຕ້ອງໄປປ່ອຍລວມນຳດຽວເນາະ ປ່ອຍລວມ ເວລາມັນເຫັນນົກເກົ່າຫັ້ນກິນເນາະ ແລ້ວມັນກໍມາຮຽນຕອດກິນ ຕອດກິນ ມັນກໍລຶ້ງ ມັນກໍກິນໄປເລີຍເດ້ທຸກຄົນ. ກໍຄືແບບນີ້ແຫຼະ ຕອນນັ້ນລູກໃບເນາະ ເອົາມາໃສ່ ກໍເອົາໃສ່ນຳນົກແກ່ປ່າ ມັນເຫັນນົກແກ່ປ່າກິນ ມັນກໍເລີ່ມຕອດກິນ ຕອດກິນ ມັນກໍລຶ້ງ. ແຕ່ທຳອິດເຮົາກໍເອົາໝາກກ້ວຍໃສ່ນຳ ມີໝາກກ້ວຍ ເອົາໝາກກ້ວຍໃສ່ນຳທຸກຄົນ. ເອົາໝາກກ້ວຍໃສ່ ມີໝາກໄມ້ ເອົາໝາກໄມ້ໃສ່ ໃຫ້ແບບມັນຄ່ອຍກິນຫັ້ນນະ ກິນໝາກໄມ້ແລ້ວກະ ມັນກະໄປກິນຫົວອາຫານເນາະ ພໍດີໝາກໄມ້ໝົດ ມັນກະໄປກິນຫົວອາຫານຫັ້ນນະ. ເຮົາກະຊິເຮັດແບບນັ້ນເນາະ. ເອົ້າ ມາຮອດນີ້ກະ ເຮົາກະມາອັນນັ້ນທຸກຄົນເນາະ ມາອັບເດດໃຫ້ເບິ່ງເນາະ. ຄລິບນີ້ກະຊິຈົບພຽງເທົ່ານີ້ເນາະ. ຝາກ FC ທຸກຄົນນັ້ນແຫຼະ ບໍ່ວ່າ FC ໃໝ່ FC ເກົ່າເນາະ ທີ່ເຂົ້າມາເບິ່ງຢາກໄດ້ນົກເນາະນີ້ ປັນຟຣີ ບໍ່ມີອັນນັ້ນເນາະ ວ່າໃຫ້ລະໃຫ້ເນາະ ໃຜແຕ່ມາເອົາ ໃຜຕິດຕໍ່ມາແລ້ວມາເອົາເນາະທຸກຄົນເນາະ. ໃຫ້ລ້າໆນີ້ແຫຼະ ຄັນວ່າຢາກມາເອົາແລ້ວຢາກໃຫ້ແບບຄ່າຫົວອາຫານກໍໄດ້ທຸກຄົນເອີຍ ກໍບໍ່ແພງ ຄ່າຫົວອາຫານກໍ 15,000. ກໍເອົ້າ ຄລິບນີ້ກໍຊິຈົບລົງພຽງເທົ່ານີ້ແຫຼະທຸກຄົນເອີຍ ເຈີກັນຄລິບໜ້າທຸກຄົນ. ບາງເທື່ອມື້ອື່ນມື້ຮືນີ້ແດດອອກກະໄດ້ໄປເກາະນົກຢູ່ຫຼັງບ້ານເນາະ ໄປຕໍ່ເບິ່ງນີ້ ຈານີ້ໄປຕໍ່.